ວງບໍ່ແກ້ວ ກັບແຂວງຊຽງຮາຍ ລາຊະອານາຈັກໄທ ປຶກສາຫາລືກ່ຽວກັບແນວທາງການແກ້ໄຂບັນຫາຢາເສບຕິດທີ່ລັກລອບຂົນສົ່ງຕາມລຳແມ່ນ້ຳຂອງ. ໃນວັນທີ 13 ມີນາ, ກອງປະຊຸມສອງຝ່າຍລາວ-ໄທ ລະຫວ່າງແຂວງບໍ່ແກ້ວກັບແຂວງຊຽງຮາຍ ລາຊະອານາຈັກໄທ ໄດ້ປຶກສາຫາລືກ່ຽວກັບແນວທາງການແກ້ໄຂບັນຫາຢາເສບຕິດ, ເຊິ່ງນຳໂດຍທ່ານ ດຣ. ຄຳພະຍາ ພົມປັນຍາ ຮອງເຈົ້າແຂວງບໍ່ແກ້ວ ແລະ ທ່ານພົນໂທ ກິດຕິພົງ ຊື່ນໃຈຊົນ ຜູ້ບັນຊາການໜ່ວຍບັນຊາການສະກັດກັ້ນ ແລະ ປາບປາມຢາເສບຕິດ, ສານຕັ້ງຕົ້ນ ແລະ ເຄມີຊາຍແດນພາກເໜືອໄທ, ມີບັນດາຜູ້ແທນຈາກພະແນກການທີ່ກ່ຽວຂ້ອງ, ເຈົ້າເມືອງ, ຮອງເຈົ້າເມືອງຂອງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ທັງສອງຝ່າຍແມ່ນໄດ້ຕົກລົງ ແລະ ເປັນເອກະພາບກັນ ຈະເພີ່ມຄວາມຮັດກຸມໃນການປະສານງານລະຫວ່າງເຈົ້າໜ້າທີ່ທັງສອງປະເທດ, ກໍຄືສອງແຂວງບໍ່ແກ້ວກັບແຂວງຊຽງຮາຍໃຫ້ຫຼາຍຂຶ້ນ ໃນການຕິດຕາມກຸ່ມເປົ້າໝາຍລັກລອບຂົນສົ່ງຢາເສບຕິດຂ້າມແດນ. ສິ່ງສຳຄັນທີ່ຈະໄດ້ເອົາໃຈໃສ່ທີ່ສຸດແມ່ນການເພີ່ມທະວີໃນການວາງກຳລັງລາດຕະເວນຕາມຊາຍແດນ ເພື່ອເຝົ້າລະວັງຈຸດຂ້າມລອຍຂອງຢາເສບຕິດທີ່ເປັນພື້ນທີ່ຈຸດຫຼໍ່ແຫຼມ, ມີພູຜາປ່າດົງຕິດກັບແມ່ນ້ຳຂອງທີ່ເປັນຊາຍແດນລະຫວ່າງປະເທດ. ທັງສອງຝ່າຍແມ່ນຈະໄດ້ຕິດຕາມ ແລະ ສະໜອງຂໍ້ມູນຂ່າວສານໃຫ້ກັນແລະກັນໄດ້ຮັບຊາບໂດຍໄວ ແລະ ທັນການ ເພື່ອປາບປາມ, ຕ້ານ ແລະ ສະກັດກັ້ນການລັກລອບເຄື່ອນຍ້າຍ ຫຼື ຂົນສົ່ງຢາເສບຕິດ, ສິນຄ້າທີ່ຜິດກົດໝາຍຕາມລຳແມ່ນ້ຳຂອງ ແລະ ອື່ນໆ. ວາງແຜນຮ່ວມກັນຈັດຕັ້ງປະຕິບັດຢ່າງຮີບດ່ວນ ເພື່ອສະກັດກັ້ນໃຫ້ໄດ້ທັນການ, ຫຼີກລ່ຽງບັນຫາທີ່ຈະສົ່ງຜົນກະທົບຕໍ່ຄວາມສະຫງົບຂອງສອງປະເທດ. ທັງນີ້ກໍເພື່ອເຮັດໃຫ້ການປະສານງານລະຫວ່າງເຈົ້າໜ້າທີ່ສອງຝ່າຍລາວ-ໄທ, ກໍຄືແຂວງບໍ່ແກ້ວຂອງລາວກັບແຂວງຊຽງຮາຍ ລາຊະອານາຈັກໄທ ຮ່ວມມືກັນດີຂຶ້ນກວ່າເກົ່າ, ຊ່ວຍກັນເອົາໃຈໃສ່ສືບຄົ້ນຫາຂໍ້ມູນ, ເບາະແສ, ການເຄື່ອນໄຫວ ແລະ ປາບປາມກຸ່ມຄົນບໍ່ດີທີ່ລັກລອບເຄື່ອນຍ້າຍຢາເສບຕິດ ຫຼື ສິນຄ້າອື່ນໆທີ່ຜິດກົດໝາຍຕາມຊາຍແດນ ແລະ ເຄື່ອນໄຫວຕາມລຳແມ່ນ້ຳຂອງ ເພື່ອແກ້ໄຂໃຫ້ທ່ວງທັນກັບສະພາບການ.